ທັນຫັນເປັນຫຍັງ? ບໍ່ຮູ້ຄືກັນ. ຫາກັນແລ້ວເຮົາກິນເຂົ້າ ພໍດີລາວລົງ ພໍດີລາວລົ້ມ ບັດນີ້ແຫຼະ ລາວລົ້ມຫັ້ນ ລົ້ມຢູ່ນີ້ນີ້. ໂດຍ ຢາຫຍັງ ຢານອນຫຼັບ ເຂົາວ່າໃຫ້ລາວຫຼັບຮອດແຈ້ງເລີຍ ຮອດຕອນເຊົ້າ ບໍ່ຢູ່ຊ້ຳ. ບໍ່ຫຍັງດອກພີ່ນ້ອງເອີຍເນາະ. ຄັນເຂົາຖາມຫັ້ນ ແມ່ເຈົ້າໄປໃສ ລາວວ່າຕາຍແລ້ວ. ຕອນຂ້ອຍຖາມນອນ ລາວວ່າຕົວເອງບໍ່ຢູ່ແລ້ວນຳແມ່ ຕົວເອງຊິຢູ່ນຳພໍ່. ເບິ່ງນ້ອງເບິ່ງພໍ່ແຫຼະ ເຮັດຈັ່ງໃດ ຄົນເຮົາກະເກີດມາກະບໍ່ມີໃຜດອກ ໄດ້ເປັນແບບນີ້ຫັ້ນນະ ກະສູ້ຊົນແຫຼະນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ບ່າວນົງກໍຍັງບໍ່ທັນເມືອ ພີ່ນ້ອງເອີຍເນາະ ຊິເຂົ້າໄປຫານ້ອງອາຊອນກ່ອນ ພີ່ນ້ອງເອີຍ ເພາະວ່າແມ່ເພິ່ນກະເສຍຊີວິດກະທັນຫັນຫັ້ນນະ ແລ້ວກະເພິ່ນໄປສົ່ງສະການແລ້ວມື້ນີ້ ພີ່ນ້ອງເອີຍເນາະ. ສົ່ງແຕ່ເຊົ້າພຸ້ນແຫຼະ ບ່າວນົງມາຄ່ຳແລ້ວ ກໍເລີຍຊິໄປມອບເງິນໃຫ້ເພິ່ນ ພີ່ນ້ອງ ມີທັງຜູ້ໃຫຍ່ໃຈດີເພິ່ນກິນທານນຳ ພີ່ນ້ອງເອີຍເນາະ ມີທັງພໍ່ຮັກນ້ອງສາລີກັບເອື້ອຍຂອງພໍ່ຮັກນ້ອງສາລີ ຄືແມ່ແອເພິ່ນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ໆທຸກຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ໄດ້ຫ່າງພີ່ນ້ອງເນາະ ບ່າວນົງກະຊິໄປຫາທາງນ້ອງເພິ່ນກ່ອນພີ່ນ້ອງເນາະ. ຂໍສະແດງຄວາມເສຍໃຈທາງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ເຮັດຈັ່ງໃດມັນ ຄົນເຮົາເກີດແກ່ເຈັບຕາຍ ມັນກະໄປ ມັນເວົ້າບໍ່ໄດ້ພີ່ນ້ອງເອີຍເນາະ. ເກີດແກ່ເຈັບຕາຍມັນເປັນຂອງທຳມະຊາດ ແຕ່ວ່າຈິດໃຈຄົນເນາະ ເອີ້ນວ່າມັນຢູ່ນຳກັນດົນກະບໍ່ຕິພີ່ນ້ອງເອີຍ. ມັນກະຄິດຮອດນັ້ນແຫຼະ ຄິດຮອດຄິດເຖິງກັນນະ ພໍ່ໆແມ່ໆ ຄືບ່າວນົງຕະກີ້ກະ ທັງນ້ອງຊາຍບ່າວນົງເສຍຊີວິດພີ່ນ້ອງເອີຍເນາະ. ນ້ອງຜູ້ທີສາມ ຜູ້ທີສາມເສຍ ຕອນນັ້ນກະນ້ອງບ່າວນົງກະອາຍຸ 19 ປີເອງພີ່ນ້ອງ ກຳລັງຊິຊາຍອີກແຫຼະ. ແຕ່ວ່າມັນເຮັດຈັ່ງໃດ ໂລກໄພໄຂ້ເຈັບເອີ້ນວ່າ ແລ້ວກໍເກີດແກ່ເຈັບຕາຍ ມັນກະໂລກໄພ ມັນກະແລ້ວແຕ່ໂຊກຊະຕາ ເອີ້ນວ່າຮັບມາສ່ຳໃດ ເຮົາກະໃຊ້ເວນໃຊ້ກຳສ່ຳນັ້ນພີ່ນ້ອງເອີຍເນາະ. ເຂົາຫຼິ້ນຟົນຫຼິ້ນໄຟບໍ່? ຄັນເຂົາຫຼິ້ນເຮົາກໍບໍ່ໄດ້ຖ່າຍພີ່ນ້ອງເນາະ. ຊິໃຫ້ນ້ອງອາຊອນມາຢູ່ນີ້ກໍໄດ້ ໃຫ້ເພິ່ນມາ ເຮົາບໍ່ໄປລົບກວນເພິ່ນ ໃຫ້ເພິ່ນມາຢູ່ນີ້ກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າເຂົາເຈົ້າສົ່ງສະການແລ້ວພີ່ນ້ອງເອີຍເນາະ ເຂົາໄປສົ່ງສະການຮຽບຮ້ອຍແລ້ວ. ເຂົາຫຼິ້ນຢູ່ຫັ້ນບໍ່? ນັ່ງຢູ່ນີ້ກໍໄດ້. ນີ້ເນາະ. ໂດຍ ສະບາຍດີບ່າວນົງ ສະບາຍດີ FC ທຸກທ່ານ ສະບາຍດີຄົນໃນລາວ ຕ່າງປະເທດ ກໍຂໍສະບາຍດີ ສະບາຍດີເບິ່ງ ເນາະ. ນ້ອງເອີຍເນາະ ນ້ອງອາຊອນກໍແຊັດຫາມື້ແມ່ເພິ່ນເສຍແຫຼະພີ່ນ້ອງເນາະ. ບ່າວນົງກໍບໍ່ໄດ້ມາມື້ນັ້ນ ເພາະວ່າບ່າວນົງກໍຄາວຽກ ແລ້ວກໍບໍ່ສະບາຍນຳແດ່. ເປັນຈັ່ງໃດ ຄືວ່າເສຍກະທັນຫັນ ເປັນຫຍັງ? ບໍ່ຮູ້ຄືກັນ. ຫາກັນແລ້ວເຮົາກິນເຂົ້າ ພໍດີລາວລົງ ພໍດີລາວລົ້ມ ບັດນີ້ແຫຼະ ລາວລົ້ມຫັ້ນ ລົ້ມຢູ່ນີ້ນີ້? ໂດຍ. ໃຜແດ່ຢູ່ກັບລາວ? ມີແຕ່ພວກນ້ອງນີ້ແຫຼະ ຫຼິ້ນເຕັ້ນຢູ່ຫັ້ນ. ຂ້ອຍກະກິນເຂົ້າແລ້ວ ແລ້ວຂ້ອຍວ່າຊິເຂົ້ານອນແບບເມື່ອຍຫັ້ນ ເບິ່ງແມ່ໃຫຍ່ຄືກັນ. ພໍດີຂ້ອຍໄດ້ຍິນສຽງຂ້ອຍລົງເລີຍ. ແຕ່ວ່າລາວກໍຍ່າງບໍ່ໄດ້ຢູ່ແລ້ວແມ່ນບໍ່? ໂດຍ. ເອົາໄປໂຮງໝໍດອນຊາ ເຂົາເຮັດໃບ ເອົາໄປໂຮງໝໍເຊກອງຫັ້ນ ເຂົາບອກເອົາໄປໂຮງໝໍເຊກອງ. ເອົາ ບໍ່ໄດ້ໄປໂຮງໝໍທ່າແຕງບໍ່? ໄປ ເຂົາເຮັດໃບ. ເຮັດໃບ ບອກໃຫ້ ເອົາໄປໂຮງໝໍເຊກອງຫັ້ນ. ພໍດີພວກຂ້ອຍເອົາມາເຮືອນ ເອົາມາເຮືອນ ພໍດີແບບຫາຍໃຈເພິ່ນຫັ້ນແບບໄວເລີຍ ພໍດີບໍ່ໄດ້ເອົາໄປ ຢ້ານບໍ່ລອດ. ຊ່ວງນັ້ນພໍດີຕາຍເລີຍ 10 ໂມງ. ບັດເອົາມາຢູ່ໂຮງໝໍເມືອງຫັ້ນ ໄຄແນ່ແລ້ວບໍ່? ບໍ່. ຕອນຢູ່ໂຮງໝໍເມືອງຍັງບໍ່ທັນໄຄແນ່? ບໍ່. ຄືບໍ່ພາເພິ່ນໄປເລີຍ? ພວກລຸງບໍ່ທັນອາບນ້ຳ ຫາກໍມາແຕ່ສວນຫັ້ນ. ໂອ້ ບໍ່ອາບກໍຢ່າ ພາເພິ່ນໄປຮອດໂຮງໝໍ ເຮົາກໍຈັ່ງກັບມາຄືນ. ນີ້ຄົນກັບມານີ້ມັນກໍແລ້ວແຫຼະ ຄົນເຮົາ ອົກຊີບໍ່ໄດ້ໃສ່ແມ່ນບໍ່? ບໍ່. ອັນຢູ່ໂຮງໝໍຫັ້ນເຂົາໃສ່ບໍ່? ໂຮງໝໍເມືອງ ບໍ່ຄືກັນ ບໍ່ໄດ້ໃສ່. ບໍ່. ແຕ່ວ່າລາວຟື້ນນະ ຢູ່ໂຮງໝໍເມືອງ ເຂົາໃສ່ຢາອີ່ຫຍັງ ຢານອນຫຼັບ ເຂົາວ່າໃຫ້ລາວຫຼັບຮອດແຈ້ງເລີຍ ຮອດຕອນເຊົ້າ ບໍ່ຢູ່ຊ້ຳ. ແຕ່ລາວລຸກຂຶ້ນເອງບັດນີ້ ລາວຕື່ນເອງ? ບໍ່ ລາວບໍ່ໄດ້ຕື່ນຊ້ຳ. ລາວບໍ່ຮູ້ເມືອເລີຍບໍ່? ບໍ່. ກິນຢານອນຫຼັບແລ້ວມາຢູ່ນີ້ກໍບໍ່ຮູ້ເມືອເລີຍ? ບໍ່ຮູ້ເມືອໂຕເລີຍ? ບໍ່. ເອົາໄປກວດ ເຂົາວ່າຈັ່ງໃດ ເຂົາໄປກວດ? ເຂົາບໍ່ໄດ້ເວົ້າອີ່ຫຍັງ ຈັກເຈັບອີ່ຫຍັງ. ບໍ່ໄດ້ວ່າຫຍັງເລີຍ? ບໍ່. ທາງແພດໝໍເພິ່ນກໍບໍ່ໄດ້ວ່າຫຍັງອີກ. ເປັນຈັ່ງໃດເນາະ ຜູ້ໃດຕົວນ້ອງ? ອັນເດນ້ອງຫຼ້າ. ມັນໄດ້ມານັ່ງ ພຸ້ນ ມານັ່ງເອື້ອຍໄວ້ ມານັ່ງໄວ້. ຜູ້ນີ້ບໍ່? ໂດຍ. ສະບາຍດີໄວ້? ສະບາຍດີເບິ່ງພຸ້ນ. ແມ່ຍັງກິນຫຍັງ? ກິນຂະໜົມ? ບໍ່ ແມ່ນ. ມັນຄືຊິບໍ່ຮູ້ຫຍັງດອກ ພີ່ນ້ອງເອີຍເນາະ. ຄັນເຂົາຖາມຫັ້ນ ແມ່ເຈົ້າໄປໃສ ລາວວ່າຕາຍແລ້ວ. ຕອນເຄີຍຖາມ ລາວວ່າຕົວເອງບໍ່ຢູ່ແລ້ວນຳແມ່ ຕົວເອງຊິຢູ່ນຳພໍ່. ແລ້ວຊິເຮັດຈັ່ງໃດບາດນີ້ ແມ່ຢູ່? ໂອ້ຍ ມີແຕ່ຄອຍແລະເບິ່ງ. ຕາສອນນີ້ຊິເບິ່ງນ້ອງບໍ່? ບາດຜູ້ຍິງຈະສອງຄົນເຈົ້າແມ່ນບໍ່? ໂດຍ. ເຈົ້າໄດ້ເປັນຜູ້ຮັບພາລະແລ້ວບາດນີ້ ແມ່ນບໍ່? ໂດຍ ຄອຍແລ້ວລູກກໍ ເປັນແມ່ທີສອງໃຫ້ນ້ອງນຸ່ງແລ້ວບາດນີ້. ມີຫຍັງກະເບິ່ງນ້ອງເບິ່ງນຸ່ງເດີ. ໂດຍ. ເບິ່ງນ້ອງເບິ່ງພໍ່ແຫຼະ ເຮັດຈັ່ງໃດ ຄົນເຮົາກະເກີດມາກະບໍ່ມີໃຜດອກ ໃຫ້ເປັນແບບນີ້ຫັ້ນນະ ກະສູ້ຊົນແຫຼະນ້ອງເອີຍ. ອາຍຸລາວຈັກປີລະ? ນ້ອງຂ້ອຍບໍ່? ບໍ່ ແມ່. 30 ປາຍ. 30 ປາຍປີ. ໂດຍ. ໄປແບບບໍ່ໄດ້ສັ່ງໄດ້ລາເລີຍເນາະ. ແບບລາວບໍ່ໄດ້ສັ່ງໄດ້ລາ ບໍ່ໄດ້ເວົ້າຫຍັງເລີຍເນາະ. ບໍ່ ມີແຕ່ເພິ່ນເອີ້ນກໍກິນເຂົ້າແລ້ວກໍນອນ. ເປັນສັງໄຫ້ ໄຫ້ນຳໝູ່. ລາວເຈັບລາວກໍບໍ່ໄດ້ບອກຫຍັງອີກເນາະ ຢູ່ນີ້ເນາະ. ລົ້ມຢູ່ນີ້ກໍສະຫຼົບເລີຍຢູ່ນີ້ບໍ່? ໂດຍ ສະຫຼົບເລີຍ. ສະຫຼົບນີ້ແລ້ວກໍຈະເອົາໄປໝໍນັ້ນເລີຍ. ດອນຊາ ເຂົາສົ່ງສະໂຣມ ແລ້ວກໍຜູ້ວອງຂຽນໃບບອກໃຫ້ໄປໂຮງໝໍເມືອງ. ລາວບໍ່ໄດ້ຟື້ນບໍ່? ບໍ່. ລາວສະຫຼົບແຕ່ຢູ່ນີ້ແລ້ວກໍບໍ່ໄດ້ຟື້ນເລີຍ? ບໍ່. ຈົນໂຮງໝໍເມືອງພຸ້ນ? ໂດຍ. ໂອ້ ລາວເປັນແຕ່ກີ້ກໍແບບນີ້ບໍ່? ບໍ່. ຕອນລາວຊິເປັນທຳອິດຫັ້ນນະ ລາວຊິເປັນພະຍາດແບບນີ້ ແຕ່ກີ້ແບບນີ້ ບໍ່? ລາວບໍ່ໄດ້ເປັນຄືຫວ່າງນີ້. ບໍ່ໄດ້ກິນຫຍັງບໍ່? ລາວບໍ່ໄດ້ກິນຫຍັງບໍ່ ຕອນເວັນຫຍັງ? ຫາກໍແລ້ວ ລາວກິນເຂົ້າປຽກ ແມ່ເຢາະໃຫ້. ກິນຫຍັງ? ເຂົ້າປຽກ? ໂດຍ ແມ່ເຖົ້າເຢາະໃຫ້ເຂົ້າປຽກ. ກິນແລ້ວລາວກໍຍ່າງຫຼິ້ນ. ລາວຊິວ່າຊິໄປ ຂ້ອຍຢ້ານລາວວ່າຊິໄປເຮືອນນ້າບ່າວ. ລາວເຄີຍຍ່າງໄປຢູ່ບໍ່? ເຄີຍ ຊິໄປເຮືອນນ້າບ່າວ ນ້າບ່າວດອນ ລາວຊິໄປຫຼິ້ນ ຕາມເຄີຍລາວຊິໄປຫຼິ້ນຢູ່ຫັ້ນ. ລາວຊິໄປຫຼິ້ນ. ໂດຍ. ລາວເຄີຍໄປຫຼິ້ນຢູ່. ຫຼືວ່າມື່ນຍ້ອນຝົນຕົກນີ້ບໍ່? ບໍ່ຮູ້ຄືກັນ. ຢ້ານມື່ນຝົນຕົກຝົນຫຍັງຫັ້ນແຫຼະ ພະລາດມື່ນ. ແຕ່ບໍ່ມີຜູ້ໃຫຍ່ບໍ່ຢູ່ໃນນີ້? ບໍ່. ມີແຕ່ເດັກນ້ອຍ. ໂດຍ. ບໍ່ຮູ້ຫຍັງເນາະ ເປັນຈັ່ງໃດເນາະ. ຈັກປີແລ້ວນີ້ ນ້ອງຫຼາຍ? 5 ປີ 5 ປີ. ບໍ່ຮູ້ຫຍັງເນາະ ວ່າເປັນຈັ່ງໃດຈັ່ງໃດ. ເຫັນກັນວ່າໃຫຍ່ມາກະເຫັນແຕ່ວ່າຈື່ໜ້າໜ້ອຍໜຶ່ງແຫຼະ ໜ້າພໍ່ໜ້າແມ່ ສ່ຳນີ້. ເພາະວ່າບ່າວນົງຕອນຍ່າບ່າວນົງເສຍກະອາຍຸ 5 ປີຫັ້ນແຫຼະ ກະເຫັນແບບພາງໆນີ້ເນາະ. ບໍ່ໄດ້ຄິດອີ່ຫຍັງຫັ້ນນະ ດີບໍ່ດີນອນໃກ້ກະໂຫຼງຮອດແມ່ຍ່ານອນ ເຂົາໃຫ້ຂອງກິນໃຫ້ແມ່ຍ່າກະບ່າວນົງຍັງກິນເລີຍ ລະບ່າວໃດ ບໍ່ໄດ້ຮູ້ຫຍັງດອກສ່ຳນີ້. ເຂົາໄວ້ຂອງກິນໃຫ້ຄົນຕາຍ ແຕ່ວ່າລະບ່າວຫິວດຶກເລີຍ ກໍບໍ່ຮູ້ຫຍັງດອກ. ຈັກຄົນໃນເຮືອນ? ສີ່ຄົນ. ນ້ອງຜູ້ຊາຍຈັກຄົນ? ຜູ້ໜຶ່ງ. ຜູ້ຊາຍຜູ້ໜຶ່ງ. ໂດຍ. ຜູ້ຍິງຜູ້ໜຶ່ງ. ສອງກັບພໍ່. ນັ້ນແຫຼະ ແລ້ວກໍນ້ອງໄລ່ກັບພໍ່ ລວມເປັນສີ່ຄອບຄົວ. ຢູ່ໃນເຮືອນສີ່ຄົນ. ໂດຍ ບໍ່ຕ້ອງໄລ່ກັບຜູ້ເສຍ ຄັນກັບຜູ້ເສຍຫ້າຄົນ. ຊາຍສອງ ຍິງສອງ ບັດນີ້ແມ່ນບໍ່? ໂດຍ. ຜູ້ໃຫຍ່ກໍຄືນ້ອງຊອນ. ຂ້ອຍ ເນາະ. ບັດນີ້ໃຜຊິໄປຫາ ໃຜຊິເບິ່ງນ້ອງບາດ ໃຜຊິຫາເຂົ້ານ້ຳ? ພໍ່ຫາຜູ້ດຽວອີກ. ໄດ້ຍິນຂ່າວວ່າເຂົາຊິຈ້າງ ເຂົາຊິຈ້າງເສຍຫຍ້າ. ກະນັ້ນກໍຈຳເປັນແຫຼະເນາະ ຊິຖືນ້ອງໄປແມ່ນບໍ່? ກໍໃຫ້ແມ່ຕູ້ເບິ່ງ. ຢູ່ນຳແມ່ຕູ້. ໂດຍ. ຍິນຂ່າວວ່າບໍ່ໄດ້ມີເງິນຊື້ໂລງໃຫ້ລາວບໍ່? ເງິນພີ່ນ້ອງແບບເຂົາລວມຫັ້ນ ແລ້ວກໍເງິນທີ່ພໍ່ຢືມຈາກເຂົາຫັ້ນ ຈັກເທົ່າໃດເພິ່ນຢືມ ຂ້ອຍກໍບໍ່ຮູ້ຄືກັນ. ພໍ່ຢືມ. ໂດຍ. ແລ້ວກໍຊ່ອຍ ແລ້ວກໍທາງພີ່ນ້ອງຫັ້ນຊ່ອຍຫັ້ນ ຜູ້ລະ 500,000 ບໍ່ ຫຼືຜູ້ລະໜຶ່ງ ຜູ້ລະ 100,000 500,000 ກໍມີ ຜູ້ລະແສນກໍມີ. ແລ້ວເງິນນ້ອງຢູ່ໃນເຮືອນບໍ່ມີຈັກດີ້? ບໍ່ມີ ເບິດແລ້ວ. ເງິນໂຕຜູ້ໃຫຍ່ຜູ້ໜຶ່ງໂອນ 4 ລ້ານ ຄັນຂ້ອຍຊື້ໂທລະສັບຫັ້ນ ພໍດີຈຸກເລີຍ. ແຕ່ ໂອ້ ດີແລ້ວຂ້ອຍບໍ່ໄດ້ຊື້ໂທລະສັບຫັ້ນ. ທີ່ພໍ່ເພິ່ນ ຜູ້ໃຫຍ່ເພິ່ນໂອນມາໃຫ້ເງິນທາງບ່າວຕູນມາມອບໃຫ້ມື້ນັ້ນຫັ້ນ. ໂດຍ. ໂອ້ ກໍສ່ຳວ່າເອົາໄວ້ເງິນຕອນນັ້ນໃຫ້ແມ່. ໂດຍ. ຍັງເຫຼືອ 2 ລ້ານ 5 ເບິດເລີຍ. ຂ້ອຍເລີຍ ຂ້ອຍຊື້ເຂົ້າ ເລີຍໄວ້ຊື້ເຂົ້າລ້ຽງເຂົານີ້ບໍ່? ໂດຍ. ໃນງານລ້ຽງເຂົາຊື້ຫຍັງແດ່ລ້ຽງ? ຊື້ງົວໂຕໜຶ່ງ. ຊື້ງົວ. ໂດຍ. ຕິດໜີ້ບໍ່? ຕິດໜີ້ 4 ລ້ານ ງົວພີ່ອ້າຍ. ໂອ້ ເອົາລ້ຽງເຂົາຫັ້ນ. ໂດຍ. ຄັນບໍ່ມີໂຕນັ້ນກໍບໍ່ມີຫຍັງລ້ຽງບັດ. ບໍ່ມີແລ້ວ. ເຂົາຊິມາຊ່ອຍງານເນາະ. ໂດຍ. ໄປຈັກຄ່າເຕັນອີກພີ່ນ້ອງເອີຍເນາະ. ເຕັນລຸງ. ເຕັນໂຕນີ້ເຂົາຊ່ອຍບໍ່? ນັ້ນເດ້ ເຮືອນໂຕນີ້ລຸງຂ້ອຍເອງ. ໂອ້ ລາວຕັ້ງໃຫ້ຊື່ໆ. ໂດຍ. ຕອນພາເຂົາລົດເພິ່ນ ຈັກເທົ່າໃດເພິ່ນເອົາຄ່ານ້ຳມັນລົດ ບໍ່ຮູ້ຄືກັນ. ເຂົາຊ່ອຍຊື່ໆໂຕນີ້ເນາະ. ໂດຍ. ກໍດີ ມີຄົນຊ່ອຍ. ໂລງຫັ້ນກໍຂອງເຂົາ. ຂອງພີ່ນ້ອງເບິດ. ໂຕເຮົາດຽວນີ້ບໍ່ມີເງິນ ມີແຕ່ 2 ລ້ານ 5. ເພາະດຽວນີ້ບໍ່ມີເງິນ? ບໍ່. ເງິນ 2 ລ້ານ 5 ຕອນນັ້ນກໍໝົດແລ້ວ? ເບິດແລ້ວ. ພີ່ນ້ອງເອີຍ ໂອ້ ເລີຍ ນ້າບ່າວກໍເສຍໃຈນຳເດີ. ໂດຍ. ຈັ່ງໃດກໍສູ້ຊົນຫັ້ນແຫຼະເວີຍ ລ້ຽງນ້ອງລ້ຽງນຸ່ງແມ່ນບໍ່? ຄົນເຮົາກໍຄືນ້າບ່າວເວົ້າຫັ້ນແຫຼະ ບໍ່ຈາກເປັນກໍຈາກຕາຍເຂົາ ທຸກສິ່ງທຸກຢ່າງ ພະພຸດທະເຈົ້າເພິ່ນສອນ ພີ່ນ້ອງເອີຍເນາະ. ສັງຂານຄົນເຮົາ ບໍ່ວ່າແຕ່ຍັງໜຸ່ມຍັງນ້ອຍ ແມ່ນບໍ່? ມີແຕ່ເຮົາ ຄ່ອຍໆທຳໃຈແຫຼະ ແຕ່ມັນຊິທຳໃຈກໍຍາກຢູ່ ພີ່ນ້ອງເອີຍເນາະ ເພາະລາວບ່າວກໍເຄີຍສູນເສຍຄືກັນ ເຫັນບໍ່? ລາວບ່າວແຮງ ນ້ອງລາວບ່າວອາຍຸກຳລັງ 19 ປີ ນ້ອງຊາຍລາວບ່າວ ເຈົ້າບໍ່? 19 ປີ ກຳລັງໃຊ້ງານ ກຳລັງ ເອີ້ນວ່າ ເວົ້ານັ້ນ ກຳລັງເປັນບ່າວ ເອີ້ນວ່າ ກຳລັງຂຶ້ນບ່າວ. ລາວບ່າວເສຍໃຈແມ່ນ້ອຍໆເດ້ຕອນນີ້ກະ ຈົນໝົດປີ ລາວບ່າວເສຍໃຈ ນອນກະຝັນນັ້ນແຫຼະ ອີ່ຫຍັງກະຝັນ ແຕ່ເປັນຫຍັງຄືວ່າເຮົາທຳໃຈໄດ້ ກໍຄືເຮົາເຊື່ອ ພີ່ນ້ອງເອີຍເນາະ ບ່າວນົງສຶກສາທຳມະ ທຸກສິ່ງທຸກຢ່າງ ຈັກບໍ່? ເຮົາຄິດຮອດໄດ້ ເຫັນບໍ່? ແຕ່ວ່າເຮົາຕ້ອງສູ້ເດີ. ໂດຍ ເຮົາຢູ່ເຮົາຕ້ອງສູ້ຫັ້ນແຫຼະ. ແມ່ນຢູ່ເຮົາຄິດຮອດ ແມ່ນວ່າພໍ່ແມ່ເຮົາກໍຄິດຮອດ ແຕ່ເຮົາກໍຕ້ອງສູ້ເດີ. ໂດຍ. ສູ້ແຫຼະ ຫາເງິນຫາຄຳຊ່ອຍພໍ່ແຫຼະບາດນີ້ ຖືວ່າເຈົ້າເປັນຫຼັກເປັນແຫຼ່ງ. ເຖິງວ່າເປັນຜູ້ຍິງ ພີ່ນ້ອງເອີຍເນາະ ແຕ່ວ່າເປັນຫຼັກເປັນແຫຼ່ງກໍຄືນ້ອງອາຊອນແຫຼະເປັນຫຼັກບາດນີ້. ພໍ່ກະ ລາວກະຫາຢູ່ ພີ່ນ້ອງເນາະ ແຕ່ວ່າຫາກະບໍ່ຄືຕອນຍັງມີເມຍ ແມ່ນບໍ່? ໂດຍ. ມັນກະ ລາວກະ ໃຈລາວກະຢາກປ່ຽນແລ້ວ ບາດມັນຢາກແຕກແລ້ວ ລາວກະຄິດຫຼາຍແລ້ວເດີ. ມີແຕ່ໃຫ້ນາງນ້ອງຫັ້ນແຫຼະ ປອບໃຈທາງພໍ່ເພິ່ນ ເຫັນບໍ່? ໂດຍ. ໃຫ້ກຳລັງໃຈທາງພໍ່ແດ່ແຫຼະ ເພາະມັນກະປ່ຽນ ພີ່ນ້ອງເນາະ ທຸກຄົນ. ເຮັດຈັ່ງໃດ ພີ່ຕົ້ນ ພີ່ນ້ອງເນາະ. ເອົາ ຈັບນັ້ນກ້ອງອ້າຍ ນີ້ມອບເງິນໃຫ້ທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ ເພາະວ່າມີທັງພໍ່ຮັກນ້ອງສາລີ ແລະ ກັບເງິນແມ່ແອ ຄືແມ່ເພິ່ນວ່າເອື້ອຍພໍ່ຮັກນ້ອງສາລີເນາະ ທີ່ຝາກເງິນມາໃຫ້ທາງບ່າວນົງເປັນສະພານບຸນຫັ້ນແຫຼະ. ເພິ່ນກະຢາກໃຫ້ຄ່ານັ້ນແຫຼະ ໂລງຫຍັງຫັ້ນແຫຼະ ເພິ່ນວ່າເນາະ ເພາະວ່າບໍ່ມີເດ້ ບ່າວນົງບອກພໍ່ວ່າບໍ່ມີຫັ້ນແຫຼະ ເພິ່ນທຸກແຮງ ເພິ່ນກະບໍ່ມີເງິນເລີຍເນາະ. ແຕ່ໂຕະເຕັນນີ້ກະພີ່ນ້ອງເພິ່ນຊ່ອຍໝົດ ເພິ່ນວ່າເປັນອາຫານການກິນກະຕິດໜີ້ໝູ່ແມ່ນບໍ່? ເປັນງົວ. ໂດຍ ຕິດໜີ້ພີ່ອ້າຍ 4 ລ້ານ. ຕິດໜີ້ພີ່ອ້າຍ 4 ລ້ານ ແລ້ວກະທະນາຄານ ເຄີຍໄດ້ຍິນພໍ່ເວົ້າ ເພິ່ນໄດ້ 3 ລ້ານ. 3 ລ້ານ. ໂດຍ. ເອົາເງິນໂຕນັ້ນມາຊື້ງົວນີ້. ໂດຍ. ເເນາະ ເຂົາກໍໃຫ້ເນາະ ເປັນ ມັນຕ້ອງໄດ້ໃຊ້ແລ້ວແມ່ນບໍ່? ແຕ່ວ່າມັນ 4 ລ້ານມັນກໍບໍ່ພໍ ກໍດີກວ່າເງິນແມ່ເພິ່ນກໍມອບໃຫ້ມີແຕ່ລ້ານໜຶ່ງເນາະ ແລ້ວກໍພໍ່ຮັກນ້ອງສາລີກໍລ້ານໜຶ່ງ ເພາະວ່າຄົນລະລ້ານຊີ້ນະເນາະ ມອບໃຫ້ແຫຼະ ຊິມາມອບໃຫ້ນ້ອງເພິ່ນ ແລ້ວກໍເອົາເງິນຈຳນວນນັ້ນກໍໄປຈັບຈ່າຍແຫຼະເດີ ໃຫ້ ໂດຍ. ໃຫ້ງານສົບນັ້ນແຫຼະ ເຮັດຈັ່ງໃດ ເພິ່ນວ່າເພິ່ນເອີຍເນາະ. ສຽງເພງກໍຊິໄດ້ຍິນບໍ່ຈັກ ຕິດລິຂະສິດບໍ່ຈັກ ພີ່ນ້ອງເອີຍເນາະ. ຄືຊິບໍ່ຕິດດອກ. ມອບເງິນໃຫ້ເພິ່ນ 2 ລ້ານເນາະ ເງິນກໍໄດ້ ມັນເອົາອອກຈາກທະນາຄານ ໄປຫ້ວຍເບິ່ງ ໄປຫ້ວຍໄດ້ ບໍ່ໄດ້ ໄດ້ຕິດເດ້ ກົດໄດ້ສາລີ ກົດກ່ອນ ກົດ ພີ່ນ້ອງເອີຍເນາະ. ມື້ໜຶ່ງຂໍໂທດຂໍອະໄພນຳເຈົ້າພາບເພິ່ນ ເພິ່ນເປີດເພງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂດຍ ຂອບໃຈຫຼາຍໆເດີ. ໂດຍ ນີ້ຫັ້ນແມ່ແອເດີ. ໂດຍ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ. ສອງ ສາມ ສີ່ ຫ້າ ມືມັນມື່ນນີ້ ຈັກພໍຢູ່ບໍ່? ເດີ ມືສັ່ນພີ່ນ້ອງເນາະ ບ່າວນົງກະກິນຢານີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີງາມ. ໂດຍ ຂອບໃຈຫຼາຍ ໆ. ນັ້ນມີແຕ່ຂໍຂອບໃຈເພິ່ນເດີ ທັງແມ່ແອກັບພໍ່ຮັກນ້ອງສາລີແຫຼະ. ໂດຍ. ບໍ່ເປັນ ເປັນຈັ່ງໃດ? ບໍ່ເປັນຫຍັງເວົ້າ ແບບອຸກໃຈນະ. ໂອ້ຍ ພີ່ນ້ອງເອີຍເນາະ ເຈັບຄໍ. ຕັ້ງໃຈຫັ້ນແຫຼະເດີ ເຮັດຈັ່ງໃດເພິ່ນກະບໍ່ແມ່ນຍາດຕິພີ່ນ້ອງ ແຕ່ວ່າເພິ່ນກະຍັງຢາກຊ່ອຍຫັ້ນແຫຼະເດີ ເພິ່ນກະເສຍໃຈນຳຫັ້ນແຫຼະ ເພິ່ນກະເລີຍ ເພິ່ນກະກິນທານນຳເດີ. ໂດຍ. ອີ່ຫຍັງກະຂອບອົກເພິ່ນຫັ້ນແຫຼະ ເວົ້າແນວໃດເວົ້າໄດ້ກະ ສ່ຳໃດເວົ້າໄດ້ກະບໍ່ເປັນຫຍັງ. ໂດຍ. ແມ່ອີ່ຫຍັງນະ? ແມ່ແອ. ແມ່ແອກັບພໍ່ຮັກສາລີບໍ່? ໂດຍ. ຂອບໃຈຫຼາຍໆ ແມ່ແອກັບພໍ່ຮັກສາລີ ທີ່ໂອນເງິນໃຫ້ຜູ້ໜຶ່ງຜູ້ລະລ້ານ ທີ່ຈຳນວນ 2 ລ້ານ ລວມທັງໝົດ. ຂອບໃຈຫຼາຍໆ ທີ່ມາໃຫ້ບຸນພໍ່ຊ່ອງໃຫ້ລູກ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປັງໆ ຕະຫຼອດປີຕະຫຼອດຊາດເດີ ພໍ່ເດີແມ່ເດີ. ເຮັດພາລະກິດອີ່ຫຍັງກໍຂໍໃຫ້ລາບໃຫ້ລື່ນ ນອນໃຫ້ໄດ້ໝື່ນ ຕື່ນໃຫ້ໄດ້ເງິນແສນເດີພໍ່ເດີ ສາທຸ. ໂດຍ ສາທຸ ພີ່ນ້ອງເອີຍ ບໍ່ສັ່ນເດີ. ໂດຍ. ທາງລາວບ່າວເລີຍກັບກ່ອນແລ້ວບັດນີ້ ຈັ່ງໃດກະສູ້ຊົນເດີ. ໂດຍ. ລາວບ່າວບໍ່ເອົາຄ່ານ້ຳມັນລົດບໍ່ 200,000? ໂອ້ຍ. ເອົາ. ລາວບ່າວຊ່ອຍແຫຼະ ເອົາໄວ້ ເອົາ ຍັງຊິມີຄ່ານ້ຳມັນລົດມັນລ້າງ ພີ່ນ້ອງເອີຍເນາະ. ອັນນີ້ເຮົາກະ ເຮົາບໍ່ໄດ້ຕອກຢອກຈັງຢຳເນາະ. ນີ້ລາວບ່າວຊ່ອຍເດີນີ້ເດີ. ໂດຍ. ຊ່ອຍກິນທານນຳ 300,000 ເດີ. ໂດຍ ຂອບໃຈຫຼາຍໆເດີ ບ່າວນ້ອງເດີ. ໂດຍ. ພີ່ນ້ອງເອີຍເນາະ ຍັງຊິມາໃຫ້ຄ່ານ້ຳມັນຢູ່ ພີ່ນ້ອງເອີຍເນາະ. ແຕ່ເຈົ້າຍັງ ເຮົາຍັງຊິຊ້ຳເຕີມ ພີ່ນ້ອງເອີຍເນາະ ມັນຍັງເສຍແມ່ໃໝ່ໆ ພີ່ນ້ອງເອີຍເນາະ. ອັນຈັ່ງຊັ້ນແຫຼະ ມີແຕ່ເບິ່ງນ້ອງເບິ່ງນຸ່ງຫັ້ນແຫຼະ ເບິ່ງພໍ່ເດີ. ໂດຍ. ເພິ່ນຈາກໄປແລ້ວກະສູ້ຊົນຫັ້ນແຫຼະເວີຍ ລ້ຽງນ້ອງລ້ຽງນຸ່ງ ເຮັດຕັ້ງໃຈເພິ່ນນະ. ເຮົາມີຊີວິດຢູ່ ເຮົາກະສູ້ຊົນຕໍ່. ເພິ່ນຈາກໄປ ໂດຍ ເພິ່ນກະຢາກຂຶ້ນສະຫວັນຊັ້ນຟ້າ ເພິ່ນເຫັນເຮົາສູ້ຊົນ ເພິ່ນກະຂຶ້ນສະຫວັນຊັ້ນຟ້າ ເຫັນບໍ່? ໂດຍ. ນັ້ນແຫຼະ ເວົ້າກັບກ່ອນເດີ ບັດນີ້ເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໄປ ພີ່ນ້ອງເອີຍເນາະ. ບ່າວນົງກໍຊິເດີນທາງກັບກ່ອນບັດນີ້ ຈັ່ງໃດກໍໄປຊ່ອຍວຽກຊ່ອຍງານເດີ. ສາລີພຸ້ນແຫຼະ ຊິໄດ້ໄປຊ່ອຍວຽກຊ່ອຍງານຕອນແລງ ຄືນນີ້ກໍໝົດຄືນບໍ່ຈັກສາລີ. ໄປກ່ອນເດີ. ຈັ່ງໃດ ກັບໄປເລີຍແຫຼະ. ເດີນທາງປອດໄພເດີ. ໂດຍ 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 ກັບກ່ອນ ໄປ ສາລີ. ພີ່ນ້ອງເອີຍເນາະ ບ່າວນົງກໍເຈັບຄໍ ຢາກໄອເລີຍມື້ໜຶ່ງ ເພາະເປັນໄອເປັນຫວັດຫັ້ນແຫຼະ. ກໍທາງນ້ອງເພິ່ນກໍໃຫ້ຄ່ານ້ຳມັນອີກ ບ່າວນົງເຫັນແລ້ວກໍຈັກຊິວ່າໄງເນາະ ເຫັນຄວາມທຸກຄວາມຍາກ ໃນເຮືອນນ້ອງເພິ່ນກໍເປັນຄົນທຸກຍາກເດ້ພີ່ນ້ອງເອີຍເນາະ. ບໍ່ມີຄົນ ຂາດແລ້ວບັດນີ້ ຂາດແມ່ແມ່ນບໍ່ສາລີ? ມີແຕ່ນ້ອງອາສອນຜູ້ດຽວແລ້ວບັດນີ້ພີ່ນ້ອງເນາະ ທີ່ລ້ຽງດູພໍ່. ພໍ່ກໍບາດເຈັບບາດເປັນພີ່ນ້ອງເນາະ. ກໍເລີຍວ່າມີແຕ່ນ້ອງເພິ່ນແຫຼະລ້ຽງນ້ອງບາດນີ້ ສອງຄົນເນາະ ໄດ້ຮັບພາລະຄືນ້ອງສາລີບາດນີ້. ແຕ່ນ້ອງສາລີຍັງ ພໍ່ຍັງມີຊີວິດຢູ່ ແຕ່ວ່າພໍ່ໄປຢູ່ເມືອງໃໝ່ຄືເນາະ ໄປຢູ່ບ້ານເພິ່ນເອງ. ແຕ່ວ່າອາສອນນີ້ແມ່ເອີ້ນວ່າບໍ່ເຫັນເລີຍແຫຼະ ພີ່ນ້ອງເອີຍເນາະ. ການໄດ້ຈາກໄປແບບນີ້ ເອີ້ນວ່າລາວບໍ່ເຫັນເພິ່ນເລີຍ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຂອບອົກຂອບໃຈເນາະ ຂອບບຸນຂອບຄຸນທາງແມ່ແອເດີ ຢູ່ສະຫະລັດອາເມລິກາພີ່ນ້ອງເນາະ ແລ້ວກະພໍ່ຮັກນ້ອງສາລີ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້ ພີ່ນ້ອງເອີຍເນາະ. ກະຂໍອະນຸໂມທະນາບຸນນຳເດີແມ່ເດີ ຂໍໃຫ້ບຸນນຳ ບຸນນີ້ຄ້ຳຢ້ຳຊູ ເອີ້ນວ່າຂໍໃຫ້ທັງແມ່ທັງພໍ່ ແລະ ຄອບຄົວ ຈົ່ງຢູ່ດີມີແຮງ ສຸກກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ເອີ້ນວ່າເງິນໄຫຼນອງຄອງໄຫຼມາ ເອີ້ນວ່າເຕັມກະເປົາ ເອີ້ນວ່າຂໍໃຫ້ສຸກກາຍສະບາຍໃຈ. ຄລິບນີ້ບ່າວນົງກະຂໍຂອບໃຈທາງພໍ່ເພິ່ນ ທີ່ໃຫ້ທາງບ່າວນົງແຫຼະ ມາເປັນສະພານບຸນໃນຄັ້ງນີ້ເດີພໍ່ເດີແມ່ເດີ. ໂດຍ ກະບ່າວນົງກະຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ບ່າວນົງເວົ້າຫຼາຍກະບໍ່ໄດ້ເນາະ ມັນຈັກຈັ່ງໃດ ຄັນບ່າວນົງເຫັນຄົນແບບນີ້ ມັນກະຢາກເສົ້າໄປນຳພີ່ນ້ອງເນາະ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ຄລິບນີ້ບ່າວນົງຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ. ໄປ ບາຍບາຍ.